ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາຢູ່ທີ່ບ້ານບ່າວ ພີ່ນ້ອງເນາະ ມາຫາບ່າວຕູນ ແລ້ວກໍນ້ອງບອງ ເພາະວ່າຫຼັງຈາກທາງບ່າວຕູນ ແລ້ວກໍນ້ອງບອງຈັດງານ ກໍບໍ່ໄດ້ເຂົ້າມາເນາະ ມື້ນີ້ກໍມາຢ້ຽມຢາມທາງນ້ອງບອງ ແລ້ວກໍບ່າວຕູນເພິ່ນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເອີຍ. ປ້າ ເຫັນລະພີ່ນ້ອງເອີຍ ບໍ່ໄດ້ເຫັນມາຫຼາຍພຸ້ນ ລົງມາລະ. ເພິ່ນເມົາຫຼາຍບໍ່ຈັກ ງານດອງກໍໄດ້. ສະບາຍດີເດີ. ສະບາຍດີເດີ. ໄດ້ ບໍ່ໄດ້ຍິນ. ກິນເຂົ້າກິນນ້ຳແລ້ວບໍ່? ກຳລັງຂົ້ວໄຂ່. ກຳລັງຊິຂົ້ວໄຂ່. ໂດຍ. ໃຜຊິເຮັດ? ບ່າວຕູນບໍ່? ຕູນເອງກຳລັງເຮັດ. ອໍ ເມຍນີ້ຢູ່ສະບາຍເລີຍ ໃຫ້ຜົວເຮັດ. ບໍ່ ເພາະວ່າ ບ່າວຕູນບໍ່ທຳມະດາໄດ໋ດຽວນີ້ເດ້ ແຕ່ກ່ອນບໍ່ເຄີຍເຮັດແນວກິນ. ນ້ອງເຮັດບໍ່ແຊບ. ເດ້ ເພິ່ນກໍ ແມ່ນບໍ່? ເພິ່ນໄປຊື້ແລ້ວກໍມາບອກໃຫ້ນ້ອງເຮັດ ແຕ່ວ່ານ້ອງບໍ່ຕອບ ເພິ່ນລົງໄປເຮັດເອງ. ລອງໃຈ ລອງໃຈ. ເພິ່ນວ່າຫິວ ເພິ່ນວ່າຫິວເດ້ ຂົ້ວໄຂ່ເດ້. ແມ່ນ ແມ່ນ ເພິ່ນວ່າ ແມ່ນ. ອ່ະ ຂອງຝາກ ໃຈເດີ ຖ້າກິນເຂົ້ານຳກັນ. ໂດຍ ໂດຍ ໄປຫາບ່າວຕູນເບິ່ງ ມັນລະຫາຍແລ້ວບໍ່ຈັກ ຕຶງຕັງ ຕຶງຕັງຢູ່ພີ່ນ້ອງເອີຍ. ບໍ່ຮູ້ຄືກັນ. ເທີ ໃສລະ ໜ້າວືນໜ້າວຽວບໍ່ຈັກ ມືດຕຶບ. ສະບາຍດີເດີ. ໂອ້ ດຽວນີ້ນີ້ເຮັດແນວກອງແນວກິນໃຫ້ເມຍເນາະ ແຕ່ກ່ອນບໍ່ມີ ໝູ່ຄູ່ຂຶ້ນມາເຮັດເອງ. ດຽວນີ້ນີ້ ບໍ່ຕິແນ່ ໃຫ້ເມຍເຮັດກິນເນາະ ຕາຍແລ້ວ. ລວກເມຍນະ. ຢ້ານເມຍບໍ່? ຮະ? ຢ້ານເມຍບໍ່? ແມ່ນ ຢ້ານເມຍລຳບາກ. ຢ້ານເມຍລຳບາກ. ເມຍສະບາຍ ມີແຕ່ຍິ້ມ. ຂົ້ວໄຂ່ ອາຫານຫຼັກ ຕັ້ງແຕ່ຄາວຮຽນພຸ້ນແຫຼະ ໄຂ່ກັບມາມ່າ. ໄປໃສມື້ນີ້? ວ່າຊິອອກໄປໃນເມືອງ. ຈັກໜ້ອຍບໍ່? ແມ່ນ. ຈັກໂມງ? ແລະ ວ່າກິນເຂົ້າກິນນ້ຳນີ້ແຫຼະ ແລ້ວກໍໄປສົ່ງອັນນັ້ນ ເຄື່ອງປະດັບເຈົ້າສາວ. ອໍ ບໍ່ທຳມະດາເດ້ ຄິດວ່າແບບຄົນທຳມະດາເດ້ມາແຕ່ງໜ້າ ບັດຍ້ອນໄປເບິ່ງໃນຄລິບ ປະໂທ້ ລະດັບລົດ Fortuner ບັດໂທ້ ທຳມະດາ ເບິດເທົ່າໃດລະ? 1.8 ລ້ານ 8 ລ້ານ 8 ລະ ເບິດລ້ານ 8 ແຕ່ງໜ້າມື້ນັ້ນເດ້. ແມ່ນ. ລາວກໍຢູ່ນີ້ເລີຍ ເບິດມື້ເລີຍ ແຕ່ເຊົ້າເພິ່ນວ່າ. ບໍ່ ຕົວຢ່າງວ່າຄືນ້ອງບອງຫັ້ນນະ ປຸບເມືອອາບນ້ຳອາບທ່າແລ້ວກໍໃຜອີກເປັນຄົນແຕ່ງບັດນີ້? ແນວໃດ? ແຕ່ງໜ້ານະ. ໃຜແຕ່ງ ແນວໃດ ແຕ່ງແນວໃດ? ເອົາ ຕົວຢ່າງວ່າ ຄືມື້ນັ້ນແມ່ນແຕ່ວ່າ ເຈົ້າວ່າໃຫ້ນ້ອງບອງເມືອປ່ຽນເຄື່ອງຂອງກ່ອນ ແມ່ນແຕ່ວ່າ ມັນໜັກ ແມ່ນແຕ່ວ່າ. ແມ່ນ. ໄປອາບນ້ຳອາບທ່າແມ່ນບໍ່? ແຕ່ລ້າງຊື່ດອກ ບໍ່ໄດ້ອາບ. ບັດໜ້າຄືເກົ່າ. ຕົວໃດຄືເກົ່າ? ເອົ້າ ເຮັດໃຫ້ເບິ່ງຖ່າຍ. ເອີ ບໍ່ຮູ້ແລ້ວ ເພິ່ນບໍ່ໄດ້ລ້າງມາຈັກ. ຄິດວ່າລາວຖ້າຈັກເທື່ອນັ້ນລາວຖ້າ. ອໍ ບໍ່ໄດ້ຖ້າເລີຍ. ແຕ່ງເທື່ອດຽວແລ້ວກໍເມືອ. ເມືອເລີຍ. ໃຊ້ເວລາ 3 ຊົ່ວໂມງ. ແຕ່ງໜ້າເດ້. ແມ່ນ. ໂທ້ໆ. ຄືບ່າວຕູນຄືບໍ່ແຕ່ງມື້ນັ້ນ? ຮະ? ຄືບໍ່ແຕ່ງໜ້າ? ແບບບ່າວຕູນມັກແບບ ທຳມະຊາດເລີຍ. ໜ້ອຍໜຶ່ງນະ. ມັກທຳມະຊາດຫຼາຍກວ່າ ໜ້ອຍໜຶ່ງກໍບໍ່ແຕ່ງ ມັກທຳມະຊາດຫຼາຍກວ່າ. ແບບວ່າຈັ່ງໃດວະ ຄິດໃນໃຈ ເຮົາບໍ່ດູດີ ບໍ່ເປັນຫຍັງ ຂໍແຕ່ເມຍເຮົາແບບງາມໃນມື້ນັ້ນ ໂອເຄລະ. ງາມອີ່ຫຼີ ນີ້ກໍຍອມຮັບ ງາມ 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 ງາມ. FC ກໍມີແຕ່ຄົນມາຍ້ອງນະ ງາມ. ຢາກເຫັນເມຍບໍ່ເຈັບເດ້. ເມຍບໍ່ເຈັບງາມກວ່ານີ້. ຖ້າເບິ່ງ. ຢ່າ ເປັນຫຍັງບໍ່ຕຸນ? ລຸ້ນ ລຸ້ນ ເຈັບ. ເອົ້າ ແມ່ນຫຍັງ? ນ້ຳມັນເຮົາເບິດແລ້ວ. ມາເຮົາບາດ ເອົານ້ຳແທນກໍໄດ້. ເຈົ້າ ເຮືອນຄົວ ເຮືອນຄົວ ເຮືອນຄົວ. ສະອາດແລ້ວສ່ຳນັ້ນ. ຮູ້ສຶກວ່າທາງນີ້ເຢັນ ທາງເຮືອນຄົວມັນມີກົກໄມ້ບັງ ແລ້ວກໍມີຫຼັງຄາ ຫຼັງຄານີ້ມັນຫຼັງຄາແບບກະດາດຫັ້ນນະ ເຢັນແດ່. ເອົາຄືນບໍ່ໂມງນີ້ ບໍ່ຕູນ? ໃສ່ໂລດ ໂມງເຈົ້າ. ຫາຫຍັງ? ນ້ຳມັນເບິດແລ້ວເນາະ. ເບິດແລ້ວ. ມີວິທີແກ້ໄຂບໍ່? ໄປຊື້ເລີຍນີ້ ວິທີແກ້ໄຂຄືບໍ່ຕູນຈະໄປຊື້. ເອົາ ເອົາ ນັ່ງເວົ້ານັ່ງຖ້າກ່ອນເດີ ຊິອອກໄປຊື້ກ່ອນ. ປຸບປັບ ປຸບປັບ ນ້ອງບອງເຮັດເລີຍ ບໍ່ມີນ້ຳມັນກໍຢ່າ ພໍດີບໍ່ຕູນມາພໍດີແລ້ວ ພໍດີເມືອຫາຍເລີຍ. ບໍ່ຫາຍດອກ ຮັກເມຍຊິຕາຍ ບໍ່ມີວັນຮ້າຍ. ສະບາຍນະ. ໃສ່ອັນນີ້ແຮງແຊບ. ໃສ່ຫຍັງ? ໃສ່ອັນນັ້ນ ສົ້ມບາງຢ່າງ ເຈົ້າບໍ່ກິນ? ຮະ? ສົ້ມຕຳ. ກິນຈັກໜ້ອຍ. ມັນຊິແຊບບໍ່? ລໍຖ້າພໍ່ຕູນກ່ອນ ນ້ອງເອີຍ. ນ້ອງບອງກໍຈັກຊິເຮັດແຫຼະ ກະເທີນນະ ບໍ່ຕູນຊິເຮັດ. ໃຜເປັນຄົນໜຶ້ງເຂົ້າຕອນເຊົ້າ? ຫືມ? ໃຜໜຶ້ງເຂົ້າຕອນເຊົ້າ? ມື້ນີ້ບໍ່? ແມ່ນ. ນ້ອງ. ນ້ອງເປັນຄົນໜຶ້ງເຂົ້າ? ໂດຍ. ນ້ອງເອງບໍ່ໜຶ້ງເຂົ້າ? ໂດຍ. ບໍ່ຕູນເດ້? ບໍ່ຕູນເດ້? ລຸກເປັນໝູ່ຊື່ ໆ. ລຸກເປັນໝູ່ຊື່ມາເຝົ້ານີ້. ບໍ່ໄດ້ລຸກ ລາວຕົວະ ລາວຕົວະ ບໍ່ໄດ້ລຸກໄດ້ຫຍັງ. ເວົ້າແລ້ວລຸກ ເດ້ ຕື່ນ 8 ໂມງ. ເອົ້າ ນ້ອງບອງແລ້ວເດ້ ເຈົ້າວ່າບໍ່ຕູນນີ້ລຸກເປັນໝູ່ຊື່ໆ ແຕ່ບໍ່ໄດ້ໜຶ້ງເຂົ້າ ແນວນັ້ນ ວ່າ ລຸກເປັນໝູ່ ຍອມຮັບ ລຸກເປັນໝູ່ຕອນເຂົ້າຫ້ອງນ້ຳ. ລຸກຜູ້ດຽວບໍ່ໄດ້. ສະບາຍແລ້ວ ຜົວເຮັດແນວກິນເປັນ ເມຍກໍນັ່ງຍິ້ມ. ນີ້ ແລ້ວກໍເລຍ ເລຍມື ເລຍ ສະບາຍເນາະ. ດີບໍ່ ແບບພໍ່ຕູນ? ດີ. ດີເນາະ ທຳມະດາເດີ. ເບິດສ່ຳນັ້ນແຫຼະ ບໍ່ຕູນເດ້ ຄັນເມຍຍ້ອງວ່າດີເບິດແຫຼະ. ຍາກເດ້ເມຍຊິຍ້ອງຜົວ. ຄັນບໍ່ດີ ດີລະ. ຜູ້ໃດເຮັດແນວກິນແຊບ ນ້ອງບອງ? ໃນເຮືອນນີ້ບໍ່? ນ້ອງກັບເບົາຕູນນັ້ນນະ ຜູ້ໃດເຮັດແນວກິນແຊບ? ເບົາຕູນເຮັດແຊບ. ແຊບເບິດສອງ. ແຊບເບິດສອງ. ໂດຍ. ຜູ້ໃດເຮັດເຄັມເກືອ? ນ້ອງ. ມັກກິນເຄັມເກືອບໍ່? ກໍບໍ່ໄດ້ມັກປານໃດ ແຕ່ວ່າບໍ່ມັກກິນຈາງຊື່ໆ ກິນສ່ຳພໍດີ. ຫອມອ່ະ ຫອມ. ເອີ ມັນກໍແນ່ນອນ. ປາ ເຫັນບໍ່ ຄົນເປັນ ອັນນັ້ນຄົນເປັນ ນ້ຳມັນບໍ່ທັນ. ບໍ່ເຈັບເຮັດບໍ່ເປັນດອກແນວກິນພີ່ນ້ອງ ເຮັດ ເຈັບກິນເຂົ້າແລ້ວ ລຽບຮ້ອຍ ລຽບຮ້ອຍບໍ່? ໂດຍ. ແມ່ນບໍ່? ບໍ່ ລຽບຮ້ອຍ. ກິນຢູ່ໃສ? ບໍ່ ຢູ່ເຮືອນ. ໃສ່ໄວ້ຫິ້ວເຂົ້າ. ຮະ? ໃສ່ໄວ້ຫິ້ວເຂົ້າ. ເອົາ ຕອນ ເດ້ ໃສ່ຈອງໃຫຍ່. ໃຜວ່າຫິ້ວເຂົ້າ? ຕອນເຫັນຕອນເຊົ້າກໍແມ່ນຫິ້ວເຂົ້າ. ຄົນໃນວ່າຫິ້ວ ຫິ້ວ ຫິ້ວເຂົ້າ. ບໍ່ຫິ້ວ ເຮົາກິນແລ້ວ ກິນອີ່ຫຍັງລະ ປີກ້ວຍ ຕຳປີນະ ປີກ້ວຍ ຮູ້ບໍ່ ປີກ້ວຍ? ຮູ້. ຄົນສີແດງນອນແຂງຢູ່ປາຍໄມ້ ແມ່ນຫຍັງ? ປີກ້ວຍ. ນັ້ນແຫຼະ ຕຳຕົວນັ້ນແຫຼະກິນ. ເມຍນັ່ງຖ້າບໍ່ໄດ້ເດ້ ຊິແລ້ວ ເຈົ້າກໍຮ້າຍແລ້ວນະ ຮ້າຍບໍ່ຕູນນີ້ນະ. ອັນນັ້ນນີ້ບໍ່ແນວກິນ. ມື້ໃດຊິສືບຕໍ່ເຮັດເຮືອນບໍ່ຕູນ? ກະຍັງລໍຖ້າ ພີ່ນ້ອງເຂົາກຳລັງໄຖນາຢູ່ຊ່ວງນີ້ ແຕ່ວ່າກະຊິຊື້ມາໄວ້ເລີຍ ອຸປະກອນ ຖ້າຜູ້ໃດທັນກະມາ. ເຈົ້າຊິຊື້ຫຍັງກ່ອນ? ກະຕາມຫາງສຽງສ່ວນຫຼາຍເລີຍ ຊິກໍ່ກ່ອນ. ດິນບລັອກ ຊື້ດິນບລັອກແມ່ນ. ດິນບລັອກກັບປູນ. ໃຫ້ອັນນັ້ນ ໃຫ້ອ້າຍອານົງຫາຕິດຕໍ່ ຄືຊື້ຊຸດກ່ອນຫັ້ນ. ອ້າຍອັນນີ້ເດ້ ລາວກໍ່ມື້ນັ້ນນະ ອ້າຍພຸດ ອ້າຍຫຍັງ? ອ້າຍຕຸ້ຍບໍ່? ອ້າຍຕຸ້ຍ. ບໍ່ມີເງິນຊິຈ້າງເພິ່ນກໍ ເອົາພີ່ນ້ອງກໍໄດ້ ຄົນທາງບ້ານເຮົາກໍ ແຕ່ຕອນກໍ່ນີ້ຄິດວ່າຊິເອົາພີ່ນ້ອງມາກໍ່ເລີຍ ບັດໂບກຫັ້ນ ເພາະວ່າທາງບ້ານເຮົາສ່ວນຫຼາຍໂບກນີ້ຢາກຍອມແດ່ ໂບກບໍ່ເປັນ. ມີຢູ່ ຊິລອງຫາໃຫ້. ມີບໍ່? ຜູ້ໂບກເຮືອນອ້າຍຈັນຫັ້ນນະ. ງາມບໍ່? ກໍຄືເຫັນເຮືອນອ້າຍຈັນ. ຄົນບ້ານເຮົາບໍ່ໂບກ? ບໍ່ ທົ່ງຫວາຍ. ລາຄາຕິມັນຊິສູງ. ມັນກໍທຳມະດານະ ແຖວບ້ານເຮົາ. ແລ້ວຄັນສູງກໍບໍ່ເອົາ ເຮົາບໍ່ມີເງິນ. ຄັນຊື້ໄດ້ກໍ ເຮົາກໍຈ້າງຫັ້ນນະ. ຮ້ອນບໍ່? ຮ້ອນບໍ່? ຮ້ອນນະ ຈົນຂາວນີ້. ຕອນແລງເດີ. ຮະ? ເປັນຫຍັງ? ຟຸດບອນ 5 ໂມງແລງ ພໍດີເລີຍ ຈະໄປສົ່ງກໍໄປເລີຍ. ແຂ່ງຂັນບໍ່? ແມ່ນ. ເຈົ້າຊິໄປເບິ່ງບໍ່? ເຈົ້າກໍໄປສົ່ງເຄື່ອງ ແລ້ວກໍໄປນຳກັນເລີຍກໍໄດ້. ຈັກໂມງແລ້ວນີ້? 5 ໂມງ. ຕອນນີ້ບໍ່? ຕອນນີ້ 3 ໂມງ. ໄວ. ໄປລະ ມື້ອື່ນໄປໃສບໍ່ຕູນ? ນ້ອງບອງ ມື້ອື່ນ ບໍ່ທັນຮູ້. ວັນ ທື່ອຊິພານ້ອງໄປເບິ່ງໝາກຖົ່ວແມ່ເພິ່ນ ບໍ່ໄດ້ໄປທາງໃດ ສວນພໍ່ດິນ. ບໍ່ໄປກັບທີມງານບໍ່? ບໍ່ຕູນ ໄປຕຽງ ໄປເບິ່ງຕົວຈິງ ຄັນນ້ອງເພິ່ນໄປຜູ້ດຽວກໍບໍ່ຢາກໃຫ້ນ້ອງເພິ່ນໄປ. ໃຫ້ນ້ອງເພິ່ນຢູ່ຫັ້ນແຫຼະຊ່ວງນີ້. ລັກໄປເດ້ມື້ນັ້ນນີ້ ລັກໄປ ລັກໄປ. ໂອ້ ອັນຕະລາຍເດ້ ໄປຢ້ານລົ້ມຢ້ານອັນນີ້ນະ. ອັນນີ້ແຫຼະ ບໍ່ຕູນບໍ່ຢາກໃຫ້ປະຢູ່ຄົນດຽວ ລັກໄປນະ. ຄົນອື່ນແລ້ວກໍຢາກຢູ່ ບັດຜູ້ໄດ້ຢູ່ກໍຢາກໄປ ງົງຄືກັນພີ່ນ້ອງເອີຍ. ຢູ່ບ້ານຕະຫຼອດກໍເບື່ອແດ່ ເມື່ອຍ. ເມື່ອຍ ເມື່ອຍບໍ່? ເມື່ອຍ. ເມື່ອຍບໍ່ຢູ່ບ້ານ? ແບບວ່າ ຄືແມ່ເຮົາແຫຼະຊັ້ນ. ຖືວ່າຢູ່ບ້ານນີ້ແມ່ນແບບວ່າຮູ້ສຶກເມື່ອຍແດ່ ແລ້ວກະແບບຢາກນອນ. ຄືແມ່ເຮົາຄືກັນນະ ຢູ່ເຮືອນ ຄັນມື້ໃດບໍ່ໄດ້ໄປເດ້ ມັນເມື່ອຍນະ ລະວ່າເມື່ອຍ. ແຕ່ວ່າໄປກະເຮັດວຽກໜັກບໍ່ໄດ້ ປະມານນີ້. ແມ່ນ. ກະຢາກໄປສວນຖົ່ວດິນ ກະເຮັດສ່ຳທີ່ນ້ອງເຮັດໄດ້. ໂອ້ ກໍໄປ ຄ່ອຍເຮັດແຫຼະ ເຮັດສ່ຳໃດໄດ້ ຮ້ອນກໍລີ້. ກໍເຮັດສ່ຳທີ່ນ້ອງເຮັດໄດ້ ເພື່ອແບບວ່າບໍ່ໃຫ້ນອນຫັ້ນນະ ເພາະວ່າຍິນຜູ້ໃຫຍ່ເຂົາເວົ້າ ຖ້າວ່ານອນຫຼາຍເກີດລູກຍາກ. ຊີມເລີຍ. ໃສ່ ເດ້ ຂົ້ວໄໝດຳ? ອີຫຍັງ? ຂົ້ວໄໝດຳ? ແລ້ວເດ້. ເປັນຫຍັງ? ບໍ່ເອົາອີກຖ້ວຍນ້ຳສົດນະ? ໃຜຢາກ ໃຜຢາກດຳ ຂ້ອຍນີ້ແຫຼະຢາກ. ຫຼາຍຄົນໄດ້ຖາມຫາບ່າວເຈັບຢູ່ໃນບ້ານນີ້ ບ່າວເຈັບໄປໃສນໍ ເຂົາວ່າ. ບາງຄົນກໍວ່ານັບແຕ່ເປັນຂ່າວຕອນນັ້ນນີ້ ບ່າວເຈັບບໍ່ຫານມາບ້ານເລີຍ. ບໍ່ກ່ຽວນະ. ເຂົາວ່າບໍ່ແມ່ນ ອັນນີ້ພັດເວົ້າຄວາມຈິງ. ອັນນີ້ເວົ້າຄວາມຈິງວ່າ ທີ່ບ່າວເຈັບບໍ່ມາບ້ານ ຄືແບບ ແລ້ວນອນຢູ່ພຸ້ນ ແລ້ວຈະອາບນ້ຳ ເພາະວ່າຢູ່ພຸ້ນມີນ້ຳອຸ່ນ ນ້ຳອຸ່ນ. ແມ່ນ ເພາະວ່າບ່າວເມກລາວນອນຫັ້ນນະ. ແລ້ວກໍວ່າ ໜຶ່ງມີນ້ຳອຸ່ນ ສອງມີມຸ້ງ ອາບນ້ຳ. ໂອ້ ສະແດງວ່າແຕ່ລະເທື່ອບ່າວເຈັບບໍ່ໄດ້ອາບນ້ຳແມ່ນບໍ່? ອາບ. ທີ່ຈິງລະມີ FC ຍັງຂ້ອງໃຈເດ້ ເປັນຫຍັງຄືແບບບໍ່ນອນເຮືອນ ບໍ່ພາບ່າວເມກໄປນອນເຮືອນ. ທີ່ຈິງເຮົາກໍເຄີຍເວົ້ານຳບ່າວເມກຫຼາຍເທື່ອແລ້ວ ວ່າບ່າວເມກເວົ້າເລື່ອງນ້ຳນີ້ແຫຼະ ເພາະວ່າລາວຕ້ອງອາບກາງຄືນຫັ້ນນະ ຕອນເຊົ້າອີ່ຫຍັງ ລາວກໍເກງໃຈ ແລ້ວກໍວ່າຢູ່ຫັ້ນແຫຼະ. ເຮົາວ່າຢູ່ເຮືອນເຮົາກໍມີ ຄັນຊື້ອັນນັ້ນເຕົານ້ຳອຸ່ນກໍໄດ້ນະ ແຕ່ວ່າມັນຫຍຸ້ງຍາກ ມັນລຳບາກ ວ່າເພິ່ນວ່າກໍຢ່າລະ ນອນຢູ່ຫັ້ນ ກໍເລີຍໄປນອນນຳເປັນໝູ່ນະ ປະມານນັ້ນ. ບໍ່ແມ່ນວ່າເຮົາບໍ່ໄດ້ບອກ ບໍ່ໄດ້ຊວນເພິ່ນ ເຮົາກໍຊວນຫຼາຍເທື່ອແລ້ວ. ບໍ່ວ່າແຕ່ບ່າວເຈັບດອກພີ່ນ້ອງເອີຍ ເວົ້າເລື່ອງນອນຢູ່ພຸ້ນ ແຕ່ກີ້ບ່າວຕູນບໍ່ທັນມີເມຍກະນອນ ບໍ່ໄດ້ສູ່ເມືອ ກະນອນ ແຕ່ກະສ່ວນຫຼາຍກະມານອນເຮືອນ. ແຕ່ວ່າດຽວນີ້ມີເມຍແລ້ວ ໂອ້ ຄ່ຳປຸບນີ້ແມ່ນຢາກເມືອເລີຍເດ້ບັດນີ້. ໄປ ກິນເຂົ້າຢູ່ເທິງ ດຽວນີ້ຮ້ອນ. ກິນແລ້ວເດ້ ຂ້ອຍອີ່ມແລ້ວ. ກິນນຳກັນເດ້. ຂ້ອຍອີ່ມແລ້ວ ເຮັດແນວໃດ? ໄປ ອີ່ມກໍກິນ ໄປ. ເອົາ ຍໍເອງວະ ນ້ອງບອງ ໄປ ສະບາຍເນາະ. ເອົານ້ຳມາເດີ ໃນລົດເດີ. ເມຍນີ້ໄປຊື່ໆເນາະ ຖ້າກິນຢ່າງດຽວ. ເດ້. ອໍ ມີຄືກັນເນາະ. ເອົາ ໃຜປູສາດ? ເອົາສາດບໍ່? ມາ ບາດນີ້ ຕັ້ງກ້ອງມາກິນເຂົ້ານຳກັນ. ເຮົາອີ່ມແລ້ວເດ້. ອີ່ມແທ້ອີ່ມວ່າ. ອີ່ມຄືຫຍັງອັນນີ້? ມັນກິນຫຼາຍ. ອ້າວ ກໍຊື້ມາຝາກໃຫ້ນ້ອງບອງກັບບ່າວຕູນ. ແຊບຫຼາຍ. ແຊບ ໃສ່ມືເຈົ້າຂອງນີ້ແຊບ. ອ້າວ ນ້ອງບອງ ກິນບໍ່ລົງເລີຍ. ບໍ່ໄດ້ແລ້ວ. ກິນນຳກັນນະເອີຍ. ໄດ້ນະ. ຂ້ອຍອີ່ມແລ້ວ ຂ້ອຍກິນນັ້ນແຫຼະ ຕຳປີກ້ວຍ. ຂ່າວໃຫຍ່ຂ່າວດັງ ຊຸບເປີສະຕາບ້ານຫ້ວຍດຳໃໝ່ກິນປີກ້ວຍ. ທີ່ຈິງແລ້ວປີກ້ວຍຄືໜຶ່ງ ປີກ້ວຍ ຍອດຫວາຍ ຂ້ອຍມັກເບິດ ຕຳມະເຂືອ ປະເພດເລື່ອງຕຳນັ້ນແຫຼະຂ້ອຍມັກ. ຕຳນາລີເດ້ ມັກບໍ່? ຮະ? ມັກນາລີ ແຊບຄືກັນເດ້. ເຄີຍໄປບໍ່ຫານາລີ? ວ້າວ. ກິນ ກິນ ກິນ. ມາຕິ ກິນນຳກັນ. ກິນ ຂ້ອຍກິນຕຳນາລີແລ້ວ. ມັນຫຍັງນາລີ? ຮະ? ມັນຫຍັງນາລີ? ມັນບໍ່ມີທີ່ໄປທີ່ມາ ແຕ່ວ່າເຮົາຢາກເວົ້າຫັ້ນນະ. ມາກິນເຂົ້າ. ໂອເຄ ໄປ ມາ ເອີ້ນ FC ກິນເຂົ້າແດ່ເດີ. ມາເດີ. ຫິວເຂົ້າລືມເລີຍ ຕາຍແລ້ວ. ມາເດີ ກິນເຂົ້າເດີ ເບິດສຸຄົນເດີ ລືມເລີຍ. ມົວແຕ່ເຮັດນະ ເມື່ອຍເຮັດແລ້ວກິນ ຄືບໍ່ກິນຕຳ? ໃຜຊິກິນກັບເຂົ້າ? ໃຜຊິກິນກັບເຂົ້າ? ໄດ້ ນ້ອງບອງກໍກິນຢູ່. ມັນແລ້ວແຕ່ຄົນດອກຊັ້ນ. ບໍ່ອີ່ມດອກ ກິນຄືນ້ອງບອງກິນ. ແຕ່ຍັງມີອີກຜູ້ໜຶ່ງອີກມາກິນລູກນະ. ບ່າວຕູນກໍບໍ່ໄດ້ກິນເດ້ ປ້ອນລູກກ່ອນເດ້. ບໍ່ ລູກແອວກໍກລຸ້ງ. ລູກສໍບໍ່? ມະກອກ. ສົມມຸດວ່າ ບໍ່ເຈັບປານໃດຊິເອົາເມຍ ຖາມອັນນີ້ຖາມແທ້ໄດ໋ ຫຼັງໄມກໍຖາມເດ້ ຫຼັງໄມກໍຖາມ ໜ້າໄມກໍຖາມ. ບໍ່ຈັກຊິຕອບນະ ເປັນຄຳຕອບທີ່ຕອບຍາກ. ມີແຜນແລ້ວບໍ່? ແຜນຫັ້ນນະ ແຜນນີ້ ນີ້ແຫຼະ ອາຍຸ 30 ນີ້ ແຕ່ຕອນນັ້ນແຫຼະ ຫຼາຍປີກ່ອນນະ ຄັນອາຍຸຮອດ 30 ນີ້ ແນວໃດກໍຊິເອົາ ຂີ້ຮ້າຍກໍຊິເອົາ ງາມກໍຊິເອົາ ດີບໍ່ດີກໍຊິເອົາ ແມ່ຮ້າງແມ່ໝ້າຍກໍຊິເອົາລະ. ນັ້ນແຫຼະ ຕ້ອງໄດ້ເຮັດຕາມແຜນ. ແຕ່ວ່າບັດຮອດອາຍຸ 30 ແລ້ວ ບໍ່ທັນມີໃຜນະຕອນນີ້. ຄືບ່າວຕູນນີ້ ຕັ້ງແຜນແບບນີ້ ແຕ່ກີ້ສະໄໝຮຽນ ມ.ປາຍ ຄິດວ່າຊິເອົາເມຍຕອນອາຍຸ 24 ປີ 24 ຊິເອົາເລີຍ. ບັດຮຽນຈົບມາ 24 ປີ ໂອ້ ບໍ່ໄດ້ ຍັງບໍ່ທັນມີຫຍັງເລີຍ ຕົວເອງຍັງບໍ່ລອດນະ ບໍ່ໄດ້ ບໍ່ໄດ້ ບໍ່ເອົາ. ຂະໜາດ 28 ຕັ້ງເປົ້າເປັນ 28 ອີກ ເອົາເລີຍບັດນີ້ ເພິ່ນວ່າເອົາເລີຍ ສາວແປດ ບໍ່ເອົາ 28 ກໍບໍ່ໄດ້ ຕັ້ງເປົ້າ 30 30 ນີ້ຄືບໍ່ເຈັບເບົາອັນນັ້ນ ຈະຄົນແນວໃດກໍຢ່າ ຂໍແຕ່ເປັນຄົນທີ່ຂ້ອຍລົມແລ້ວຂ້ອຍຮູ້ສຶກດີ ຮູ້ສຶກວ່າມີຄວາມສຸກອີ່ຫຍັງຫັ້ນນະ ເອົາເລີຍໃນຊ່ວງ 29 ກັບ 30 ຫັ້ນ ໄດ້ເຈີເລີຍ ໄດ້ເອົາເລີຍ ນ້ອງບອງ ຄືໃນຊ່ວງນັ້ນນີ້ ບໍ່ວ່າເຂົາລົມຜູ້ໃດ ເຂົາຊິເອົາເລີຍ ຄວາມໝາຍ ແມ່ນ ເພາະວ່າເປັນຊ່ວງທີ່ເຮົາຕັ້ງແລ້ວເດ້ ຕັ້ງວ່າເຮົາຊິລົມ ເຮົາຊິເອົາເມຍໃນອາຍຸສ່ຳນັ້ນ ເຮົາກໍມີວ່າຊິຕັ້ງວ່າ ເອົ້າ ຊິລົມຜູ້ນີ້ ເອົາເລີຍ ບັດລົມແລ້ວບໍ່ຕິດ ບາດນີ້ ລອງ ເຈົ້າລອງຫັນມາ ເຈົ້າລອງຫັນມາລົມຄົນທີ່ມັກເຈົ້າ ບໍ່ມີເດ້ ຄົນນັ້ນຊິບໍ່ເຮັດໃຫ້ເຈົ້າຜິດຫວັງ ແມ່ນ ແຕ່ມັນບໍ່ມີ ແຕ່ວ່າຄັນເຈົ້າລົມຄົນທີ່ບໍ່ຮັກເຈົ້າ ແຕ່ເຈົ້າເປັນຝ່າຍຮັກເຂົາຫຼາຍກວ່າ ທັງຮັກທັງເຈັບຢູ່ໃນຫັ້ນແຫຼະ ແມ່ນ ຢາກໄດ້ຄົນທີ່ຮັກເຮົາ ເຮົາຈຶ່ງເຄີຍເວົ້າຫຼາຍເທື່ອແລ້ວ ເຮົາບໍ່ຕິນະ ແມ່ຮ້າງແມ່ໝ້າຍເຮົາກໍເອົາໄດ້ ເຄີຍເວົ້າ ງາມຂີ້ຮ້າຍບໍ່ສຳຄັນ ມັນສຳຄັນແບບວ່າ ໄປນຳເຮົາໄດ້ຫຼືບໍ່ ສ່ວນຫຼາຍໄປນຳເຮົາບໍ່ໄດ້ ເຂົານີ້ຄິດວ່າເຮົານີ້ມີເງິນ ບັດເຂົາຮູ້ຈັກເຮົາແລ້ວບໍ່ມີເງິນ ເຂົາກໍຖອຍຫັ້ນນະ ປະມານນັ້ນແຫຼະ ເຮົາກໍເລືອກຄົນທີ່ຄົບເຮົາໂດຍໃຈ ບໍ່ແມ່ນໂດຍເງິນ ນັ້ນແຫຼະ ເຮົາກໍຫາແບບນັ້ນແຫຼະ ແຕ່ມັນບໍ່ມີ ທີ່ເຮົາລົມຜ່ານມາເດ້ ລົມກໍບໍ່ໃຫ້ລົມເດັກນ້ອຍ ແບບວ່າຄົນທີ່ຄົບນຳເຈົ້າແລ້ວ ແຕ່ວ່າເຂົາບໍ່ເຄີຍຂໍເງິນເຈົ້າຈັກກີບ ຄັນວ່າເລື່ອງຂໍແນວໃດເຮົາກໍໃຫ້ ຖ້າຢູ່ນຳເຮົາເຮົາກໍໃຫ້ ເຂົາບໍ່ຂໍແຕ່ວ່າເຮົາກໍໃຫ້ ຖ້າເຮົາມີເດ້ ຖ້າເຮົາບໍ່ມີເຮົາກໍບໍ່ໄດ້ໃຫ້ ເຮັດແນວໃດ ອີ່ມ ອີ່ມລະ ອີ່ມແລ້ວບໍ່? ກິນອີ່ມແລ້ວຄັບ ອັນນ້ຳ ໄດ້ ຍັງ ຍັງບໍ່? ໂອ້ ຄິດວ່າອີ່ມແລ້ວ ນີ້ບໍ່ກິນແລ້ວເຂົ້າ ບໍ່ກິນ ຊິແມ່ນວ່າເຂົ້າໃຫ້ເມຍ ແມ່ນ ອະເຕີ ແບກແລ້ວກະຕິບກຽມແລ້ວ ຖ່າຍເລີຍ ຕອນໄປມ້ຽນນີ້ກໍຖ່າຍ ເອີ ກໍຖ່າຍ ຕອນລາວຍົກກໍຖ່າຍ ແຕ່ເຮົາກໍຂີ້ຄ້ານລົງໄປນຳແຫຼະ ມັນກໍໂພດໂພລົງໄປມ້ຽນ ພາຄອກພາເຂົ້າກໍເສຍນະ ກິນນະ ປະມານນີ້ພໍ່ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ມາຫາບ່າວຕູນ ແລ້ວກໍນ້ອງບອງພີ່ນ້ອງ ຫຼັງຈາກງານໃຫຍ່ກໍບໍ່ໄດ້ເຂົ້າມາຫາເລີຍນະ ເຂົ້າໄປຫາວ່າເປັນຈັ່ງໃດນະ ເມື່ອຍບໍ່? ເມື່ອຍ ວ່າໄປເລີຍ ເມື່ອຍໄດ້ຈັດງານເດ້ ບໍ່ໄດ້ຫຼັບບໍ່ໄດ້ນອນ ຄວາມໝາຍຄືໄດ້ນອນຢູ່ ແຕ່ວ່າບັດເວລາເຈົ້ານອນປຸບ ໝໍຊິກຳລັງແຊບ ບາງເທື່ອກໍໝູ່ປຸກ ໂອເຄ ໄປພໍ່ພີ່ນ້ອງເນາະ ກໍບໍ່ມີຫຍັງຫຼາຍເນາະ ກໍປະມານນີ້ເນາະ ແຕ່ວ່າເຈີກັນຄລິບໜ້າພີ່ນ້ອງເນາະ ຮັກແພງເບິດສູ່ຄູ່ສູ່ຄົນ ສະບາຍດີເດີ ສະບາຍດີເດີ ໄປ ບາຍບາຍພີ່ນ້ອງ.